ຄັນຂ້ອຍເອົາຄລິບນີ້ລົງ ຊິມີຄົນວ່າຂ້ອຍບ້ານນອກບໍ່ວະ? ຂ້ອຍຫາກໍເຄີຍມາຄັ້ງແລກໄດ໋ ທີ່ມາຫ້າງແບບໃຫຍ່ໆແບບນີ້ ຊື່ວ່າໂກຮູເຊວ. ຕອນນີ້ກຳລັງມາເລືອກຊື້ພັດລົມຢູ່. ໂຊນນີ້ກໍຊິເປັນອາຫານສັດ, ອາຫານໝາ, ອາຫານແມວ, ແລ້ວກໍຊິມີພວກພັດລົມ, ເຄື່ອງໃຊ້ຄົວເຮືອນ ນີ້ຢູ່ບໍລິເວນນີ້. ລາຄາພັດລົມນີ້ ຖ້າວ່າທຽບໃສ່ກັບລາວນີ້ ຖືກກວ່າຢູ່ລາວຫຼາຍ. ໂຊນນີ້ກໍຊິເປັນຕູ້ແຊ່ເຄື່ອງໃຊ້ຄົວເຮືອນເບິດເລີຍ. ນີ້ບ່ອນທີ່ຂ້ອຍຢູ່ນີ້ ໂຕນີ້ຈະເປັນພວກໝໍ້ໄຟຟ້າອີ່ຫຍັງຕ່າງໆ, ໝໍ້ນ້ຳອຸ່ນນ້ຳເຢັນອີ່ຫຍັງມີເບິດ, ພວກເຄື່ອງປັ່ນ ແລ້ວກະພວກໝໍ້ຫຸງເຂົ້າອີ່ຫຍັງນະ ຄົບຂະໜາດ. ຂ້ອຍບໍ່ເຄີຍໄປຫ້າງຢູ່ໃສແບບຄົບວົງຈອນແບບນີ້ຈັກເທື່ອ. ນີ້ເປັນຄັ້ງແລກຂອງຂ້ອຍເລີຍ. ໃຜຊິວ່າຂ້ອຍບ້ານນອກກະເວົ້າໄດ້ຄືກັນ ເພາະວ່າຂ້ອຍຫາກະເຄີຍມາອີ່ຫຼີແບບນີ້. ເຕົາກອກເຕົາແກັສອີ່ຫຍັງກະມີຄົບ ຄັກອີ່ຫຼີຢູ່ນີ້. ໃຜແບບຂຶ້ນປຸກເຮືອນແລ້ວໃໝ່ນະ ມາຊອກຊື້ນະ ຄັກເດ້. ລາຄາກະ ຖ້າວ່າທຽບໃສ່ລາວເດີ ຂ້ອຍວ່າດີກວ່າຢູ່ລາວຫຼາຍ. ຄືພວກເຄື່ອງໃຊ້ແບບນີ້ ເຂົາເຈົ້າບໍ່ໄດ້ແບບລຽນທຳມະດາ, ລຽນຄືກັບໂກດັງເລີຍ. ໂຄດໃຫຍ່ໂຄດຫຼາຍ. ພວກຜັກເຄື່ອງສົດນີ້ ເຂົາເຈົ້າຊິລຽນແບບນີ້ແຫຼະ ຈຳນວນຫຼາຍ. ໂຊນນີ້ຈະເປັນໂຊນເຄື່ອງແຊ່ແຂງ. ພວກເຈົ້າເບິ່ງຕູ້ແຊ່ແຂງຂ້າງຫຼັງຂ້ອຍ ໂຄດຫຼາຍ. ຂ້ອຍມານີ້ ຂ້ອຍກໍເຫັນຄົນລາວມາຫຼາຍເດ້ ຄົນລາວກໍມາເລາະຊື້ເຄື່ອງຫຼາຍຄືກັນ. ໂຊນນີ້ຈະເປັນພວກເຄື່ອງສົດ ໄກ່ ໝູ ຄືເຂົາເຈົ້າແຍກໃຫ້ແຕ່ລະສ່ວນ ໂຄງໄກ່ ຂາໄກ່ ຊີ້ນໄກ່ ເອິກໄກ່ ແລ້ວກະເນື້ອໝູ ຊີ້ນໝູ ແຕ່ລະສ່ວນເຂົາເຈົ້າກໍແຍກໃຫ້ ມັກຕົວໃດກໍເລືອກໄດ້ຕາມໃຈເລີຍ. ໂດຍສະເພາະໂຄງໄກ່ນີ້ລາຄາໂຄດຖືກເລີຍ. ຕົວນີ້ຈະເປັນພວກຊີ້ນງົວແບບນຳເຂົ້າ ພວກເຮັດສະເຕັກ ມີທຸກຢ່າງອີ່ຫຼີຢູ່ນີ້. ໂຊນນີ້ຈະເປັນເຄື່ອງທະເລ ມີຫຼາຍຢ່າງຂະໜາດ ທັງປູ ທັງປາ ພວກປາແຊວມອນ ພວກປາໝຶກ ກຸ້ງ ອີ່ຫຍັງນີ້ ຖືວ່າມີຄົບໝົດ. ຫຼືວ່າຖ້າໃຜຢາກໄດ້ແບບສົດໆກໍມີ ຈະມີຢູ່ໃນຕູ້ແບບໂຕເປັນໆເລີຍ. ຕົວນີ້ເປັນປາລີ້ນໝາ ມີແຕ່ປາແປກໆ ຂ້ອຍກໍບໍ່ເຄີຍເຫັນເດ້ປາແບບນີ້ ໜ້າຈະເປັນປາທະເລ. ນອກຈາກປາທະເລແລ້ວ ປານ້ຳຈືດກໍມີ ນີ້ ປາຄໍ່ ປາດຸກ ປານິນ. ຄືພວກນີ້ນີ້ເຮົາຫາກິນຢູ່ບ້ານເຮົາໄດ້ແບບສະບາຍໆ ກໍບໍ່ມີຫຍັງພິເສດ. ໂຊນນີ້ຈະເປັນພວກເຄື່ອງທະເລສົດ ມີໝົດ ມີໝົດທຸກຢ່າງເລີຍ ກຸ້ງມັງກອນ ຕົວນີ້ແມງດາ ແມງດາທະເລ ແລ້ວກະຕົວນີ້ຈັກປາຫຍັງບໍ່ຮູ້ ແປກຂະໜາດເລີຍ. ຕົວນີ້ເປັນປູຍັກ ປູໃຫຍ່ ໂຄດໃຫຍ່ເລີຍ ສ່ຳຝ່າມືຢູ່ໃນຕູ້. ແລ້ວກະກຸ້ງຕົວນັ້ນ ມີແຕ່ໂຕໃຫຍ່ໆຢູ່ນີ້ ແລ້ວກະມີປູພວກໄຊກາງກະມີຄືກັນ. ຕົວນີ້ຈັກຫອຍຫຍັງບໍ່ຮູ້ ແປກທີ່ສຸດເລີຍ ບໍ່ເຄີຍເຫັນຈັກເທື່ອຫອຍຕົວນີ້. ພວກຫອຍນາງລົມ ຫອຍອີ່ຫຍັງນີ້ກະມີເບິດເລີຍ ຫອຍນາງລົມກະຫຼາຍຄືກັນ. ຕົວນີ້ຫອຍກັບກີ້ບໍ ບໍ່ແນ່ໃຈ. ຕົວນີ້ຈະເປັນໂຊນເຂົາເຈົ້າຕັດເປັນຕອນເປັນຕອນຂາຍ ມີແຊວມອນ ມີທູນາ ແລ້ວກະອັນນີ້ປາອີ່ຫຍັງບໍ່ຮູ້ ບໍ່ແນ່ໃຈ ແລ້ວກະມີກຸ້ງນຳ. ມັນໃຫຍ່ ມັນກວ້າງຫຼາຍ ຄົນເລືອກຊື້ຫຼາຍ ມັນມີແນວເລືອກຊື້ຫຼາຍນະ ມັນກະໂຕເກົ່າມັນກະມີຫຼາຍຄືກັນເດ້. ນີ້ຄືໂຕນີ້ກະໂຕເກົ່າ ຄືບໍ່ເປັນຕາກິນແລ້ວນີ້. ໂຕນີ້ຈະເປັນໂຊນພວກຊີ້ນພວກຫຍັງແຫຼະ ຂ້ອຍກາຍໄປເມື່ອກີ້ແລ້ວ ກັບມາຖ່າຍໃໝ່. ໂຕນີ້ຈະເປັນໂຊນພວກຊີ້ນງົວ ເຄື່ອງໃນງົວຫຍັງ ເຂົາເຈົ້າແພັກເປັນກ່ອງເປັນກ່ອງແບບນີ້ໄວ້ເລີຍ. ທຸກສ່ວນຂອງໄກ່ມີໝົດ ຕັບ ໄຕ ເຄື່ອງໃນອີ່ຫຍັງມີໝົດ ຕີນ ປີກອີ່ຫຍັງແມ່ນມີຄົບເບິດເລີຍ. ຢາກໄດ້ສ່ວນໃດແມ່ນໄດ້ເບິດ. ໂຕນີ້ຈະເປັນໂຊນພວກເຄື່ອງທະເລ ມີກຸ້ງ ມີປາໝຶກອີ່ຫຍັງຫັ້ນແຫຼະ ທຳມະດາທົ່ວໄປ ຫາກິນຢູ່ບ້ານເຮົາກໍໄດ້. ໂຕນີ້ເຄື່ອງແຊ່ແຂງນີ້ຂ້ອຍບອກເລີຍ ອະລັງການຂະໜາດ. ເບິ່ງຕູ້ແຊ່ແຂງລຽນມາ ເຂດນີ້ ເປັນຕາສະອອນ ຢາກຍົກໄປໄວ້ຢູ່ບ້ານເຮົາເລີຍ. ຄືທຸກສິ່ງທຸກຢ່າງມັນສະດວກສະບາຍເບິດຫັ້ນນະ. ໂຊນນີ້ກໍຈະເປັນພວກມີເຂົ້າສານ ເຄື່ອງປຸງ ເກືອ ແປ້ງນົວ ສະອິ້ວ ນ້ຳປາ ອີ່ຫຍັງຕ່າງໆ ນ້ຳມັນ ປາກະປ໋ອງ ພວກໝີ່ສຳເລັດ ພວກໝີ່ກຶ່ງສຳເລັດຮູບ ແມ່ນຢູ່ເຂດນີ້ເບິດເລີຍ. ໂຄດຫຼາຍ ຂ້ອຍບອກເລີຍວ່າອະລັງການ. ນີ້ພວກຊອດພວກຫຍັງ ສະອອນ ສະອອນ ຍັງວ່າຢາກຍົກໄປໄວ້ຢູ່ບ້ານເຮົາອີ່ຫຼີ. ໂຄດໂກດັງ ໂຄດຫ້າງ ໂຄດໃຫຍ່. ເອົາງ່າຍໆຊະ ນອກຈາກເສື້ອຜ້ານີ້ແມ່ນຕັດອອກໄປ ແລ້ວແມ່ນທຸກສິ່ງທຸກຢ່າງຢູ່ໃນນີ້ແມ່ນຖືວ່າມີຄົບ. ສຳລັບແບບພວກໝີ່ ລາຄາອີ່ຫຍັງນີ້ກໍບໍ່ແຕກຕ່າງຈາກຢູ່ລາວພໍປານໃດ. ມີພຽງແຕ່ສິນຄ້າບາງປະເພດເທົ່ານັ້ນທີ່ລາຄາມັນແຕກຕ່າງກັນ, ທີ່ເຫຼືອກໍຢາກຄ້າຍໆຄືກັນ ຢາກສ່ຳໆກັນຫັ້ນແຫຼະ. ຕອນນີ້ຂ້ອຍກໍໄດ້ປະມານນີ້ ກໍບໍ່ໄດ້ຫຼາຍປານໃດ. ເລືອກຊື້ແຕ່ສະເພາະແນວທີ່ຢາກ ສິນຄ້າຢູ່ໃນຫັ້ນ ບາງຢ່າງຢູ່ຮ້ານເຮົາກໍບໍ່ມີ. ຖືວ່າຂ້ອນຂ້າງຫຼາຍແນວເລີຍແຫຼະ ທີ່ບ້ານເຮົາບໍ່ຄ່ອຍມີ. ມາເລາະຫ້າງໂຕນີ້ຫັ້ນ ໄດ້ເຫັນສິນຄ້າໃໝ່ໆ ແປກໆ ຫຼາຍຢ່າງ ຄືພວກລາຄາໝີ່ ພວກເສັ້ນແບບນີ້ ກັບພວກຂະໜົມອີ່ຫຍັງແບບນີ້ຫັ້ນ ແມ່ນລາຄາແມ່ນໃກ້ຄຽງກັນ ສູສີກັນ ບໍ່ແຕກຕ່າງຫຍັງ ຊື້ຢູ່ບ້ານເຮົາ ຊື້ຢູ່ບ້ານເຮົາດີກວ່າ. ຖ້າວ່າຊິມາຊື້ພວກຂະໜົມ ຊື້ໝີ່ ຊື້ຫຍັງນີ້ນະ ຊື້ປາກະປ໋ອງອີ່ຫຍັງ ຊື້ຢູ່ບ້ານເຮົາດີກວ່າ. ຄືມາຊື້ແມ່ນເຈົ້າເລືອກເອົາແບບບ້ານເຮົາບໍ່ຄ່ອຍມີ ຫາຊື້ໄດ້ຍາກ ເພາະວ່າຢູ່ນີ້ຫັ້ນມີສິນຄ້າຫຼາກຫຼາຍ ຫຼາຍຢ່າງທີ່ບ້ານເຮົາບໍ່ມີ ກໍສາມາດມາຊື້ໄດ້. ຄືຄົນທີ່ຈະມາຊື້ໄດ້ຕ້ອງເປັນຄົນທີ່ຂ້ອນຂ້າງມີເງື່ອນໄຂ. ໂຊນນີ້ຈະເປັນໂຊນພວກໝາກໄມ້ສົດ ມີຫຼາຍມາກເລີຍ. ໂຕນີ້ໜ້າຈະເປັນໂຕນຳເຂົ້າ ເປັນຖົງແຊ່ແຂງ ແຊ່ເຢັນແບບນີ້. ສຳລັບພວກຜັກນີ້ນະ ເກືອບວ່າມີທຸກຊະນິດເລີຍ ຜັກນີ້ ຖືວ່າຄົບເລີຍລະ ຜັກ. ແລ້ວກະຄືພວກເຫັດຢູ່ທາງຫຼັງຂ້ອຍນີ້ກະມີຄົບເບິດຄືກັນ. ໝາກກ້ວຍໃຫຍ່ໆ ຍາວໆ ຝັ່ງນີ້ເຂົາກໍຈະເຮັດເປັນແພັກເປັນແພັກແບບນີ້ ແບບພ້ອມກິນເລີຍໂຕນີ້. ສິນຄ້າທຸກຢ່າງນີ້ບໍ່ໄດ້ມີພຽງແຕ່ອັນສອງອັນ ແລ້ວກໍບໍ່ໄດ້ມີພຽງ 10 ພຽງ 20 ມີເປັນຮ້ອຍສິນຄ້າແຕ່ລະອັນ ຄືທຸກຢ່າງແມ່ນຈັດເຕັມໝົດ. ບອກໄດ້ຄຳດຽວວ່າອະລັງການຢູ່ນີ້ ອະລັງການອີ່ຫຼີ. ສຳລັບຜູ້ໃດມາແລ້ວແບບບໍ່ຮູ້ວ່າຊິໄປຈຸດໃດ ບໍ່ຮູ້ວ່າຊິເລືອກຊື້ອີ່ຫຍັງຢູ່ໃສ ນີ້ພວກເຈົ້າສັງເກດເບິ່ງປ້າຍໂຕນີ້ ປ້າຍໃຫຍ່ໆ ຄືຢູ່ທາງຫຼັງຂ້ອຍນີ້ ມັນຊິມີລາຍການສິນຄ້າແຕ່ລະຢ່າງ ບອກວ່າຢູ່ໃນຊັ້ນວາງໂຕນີ້ມີສິນຄ້າປະເພດໃດແດ່ ມັນຊິມີຢູ່ນີ້. ນີ້ເຫັນບໍ່ ພວກເຈົ້າສັງເກດເບິ່ງ ແລ້ວກໍມີໝາຍເລກຢູ່ຫັ້ນ ຕັ້ງແຕ່ 1 ຢູ່ແຈນັ້ນ 1 ຢູ່ແຈນີ້ ລຽນມາຈົນຮອດ 18 ຢູ່ແຈນີ້. ພວກເຈົ້າກໍອ່ານເບິ່ງວ່າພວກເຈົ້າຕ້ອງການຊື້ຫຍັງນີ້ ເຫັນບໍ່? ພວກເຈົ້າກໍເລືອກເບິ່ງຕາມນີ້ເລີຍ ພວກເຈົ້າຈັ່ງບໍ່ເສຍເວລາວ່າ ໂອ້ຍ ຍ່າງໄປບ່ອນນີ້ ມາຊອກອັນນີ້ບໍ່ເຫັນ ຊອກນັ້ນບໍ່ເຫັນ. ນີ້ພວກເຈົ້າເບິ່ງແບບນີ້ເລີຍ ງ່າຍໆ ເພາະວ່າມັນໃຫຍ່ແຮງ ສະນັ້ນຕ້ອງເບິ່ງແບບນີ້ເພື່ອກຳກັບສິ່ງທີ່ເຮົາຕ້ອງການ ແລ້ວກໍປະຢັດເວລາເຮົາ. ຄືພວກກາເຟຈັ່ງຊີ້ນະ ລາຄາກະສູສີກັບບ້ານເຮົາໄດ໋ 100 ປາຍ 194 ບາດ. ຢູ່ບ້ານເຮົາຫັ້ນແສນປາຍ ກະສູສີກັນ ລາຄາສູສີກັນ. ອັນໃດທີ່ມັນຫາໄດ້ຢູ່ບ້ານເຮົາ ຂ້ອຍກະບໍ່ຊື້ເດ້ ຂ້ອຍກະຊື້ປະມານນີ້ ກະບໍ່ຫຼາຍດອກ ສ່ວນໃຫຍ່ກະຊື້ຢູ່ບ້ານເຮົາເບິດ. ກະພວກຂະໜົມອີ່ຫຍັງນີ້ແມ່ນຂ້ອຍຊື້ໄປຕ້ອນເດັກນ້ອຍ ຄືບໍ່ໄດ້ເອົາໄປກິນເອງ ບໍ່ໄດ້ເອົາໄປໃຊ້ເອງ ຊື້ໄປຕ້ອນເຂົາເຈົ້າໂຕນີ້ນະ. ໂຊນນີ້ກໍຊິເປັນພວກໂຊນພວກຂະໜົມເບເກີຣີອີ່ຫຍັງ ພວກເຂົ້າຈີ່ອີ່ຫຍັງປະມານນີ້ ແລ້ວກໍພວກເຄື່ອງເຮັດເບເກີຣີອີ່ຫຍັງຕ່າງໆ. ໂຊນນີ້ກໍລຽບຮ້ອຍໝົດທຸກຢ່າງລະ ເລາະເບິດ ກໍຊື້ແນວສິ່ງທີ່ຢາກໄດ້ເບິດລະ ກຳລັງໄລ່ເງິນຢູ່ຕອນນີ້. ແຕ່ວ່າເຄົາເຕີໄລ່ເງິນເຂົາເຈົ້າໂຄດຫຼາຍ. ລຽບຮ້ອຍ ທັງໝົດນີ້ 2000 ກວ່າໆ 2000 ແກ່ໆເລີຍ ເກືອບ 3000 ບໍ່ໄດ້ຫຼາຍເດ້. ກໍຖ້າວ່າໄລ່ຕົກເປັນເງິນລາວ ເຮົາກໍເກືອບວ່າ 2 ລ້ານພຸ້ນເດ້ ກໍຄ່ອນຂ້າງສູງຢູ່. ໂຕນີ້ຈະເປັນໂຊນບໍລິເວນທາງໜ້າ ກໍຊິມີຕັ້ງເປັນຄ້າຍໆບ່ອນນັ່ງກິນເຂົ້າ. ບໍລິເວນນີ້ກໍຈະເປັນສ່ວນຮ້ານອາຫານ ມານັ່ງກິນເຂົ້າຢູ່ນີ້ກໍໄດ້. ຢູ່ນີ້ກໍຊິມີຮ້ານກ໋ວຍຕຽວ ຮ້ານເຂົ້າ ແລ້ວກໍຮ້ານນ້ຳ. ບໍລິເວນທາງຫຼັງຂ້ອຍກໍຊິເປັນບໍລິເວນຂອງທາງໜ້າ ຊິເປັນແບບຄ້າຍໆຕະຫຼາດນັດ ແລ້ວກໍຊິມີຮ້ານທອງ ຄາເຟ ອາເມຊອນ ອີ່ຫຍັງຄົບເບິດເລີຍ. ແລ້ວກໍກຳລັງຊິກັບອອກໄປລະ. ກໍຖືວ່າສິ້ນສຸດການເລາະຫ້າງທີ່ໃຫຍ່ທີ່ສຸດແຫ່ງໜຶ່ງຢູ່ໃນອຸດອນ ເປັນຄັ້ງແລກໃນຊີວິດ.